ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນໝົດສູ່ຄູ່ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ. ບ່າວຈຳມ່ຳກໍບໍ່ໄດ້ນອນເລີຍ ສາວຫຼ້າໃຫຍ່ເບິ່ງໂຕໂນ່ແທນ ເຊັດໂຕໃຫ້ໂຕໂນ່. ບ່າວຈຳມ່ຳຕື່ນມາກໍເລີຍມາຢ້ຽມຢາມພໍ່ເຖົ້າຄູນ ເພາະວ່າອາກາດໜາວແລ້ວ. ກ່ອນບ່າວຈຳມ່ຳຈະພາໂຕໂນ່ໄປຄລີນິກ ໄປໂຮງບານ ພໍໄດ້ມີຄລິບລົງ. ເຢັນ ໜາວເດ້ເນາະ ໜາວລະ ເຢັນ. ສະບາຍດີເດີພໍ່ເຖົ້າ. ສະບາຍດີ. ໂອ້ ໜຶ້ງເຂົ້າ ເຢັນຂະໜາດເລີຍ ດັງໄຟໜຶ້ງເຂົ້າອີກ. ໂດຍ ເຈົ້າແກ່ມາແລ້ວບໍ່ຟືນເຈົ້າ? ຍັງແລ້ວ ຍັງ ຖ້າຈະໄປແກ່ມື້ນີ້ແຫຼະ. ເຂົາວ່ານີ້ກໍ ເຂົາແກ່ແລ້ວກໍ ເຂົາປະພຸ້ນເລີຍ ລົດຄ່ຳມືດ ເລີຍບໍ່ໄດ້ເອົາມາ ບໍ່ໄດ້ເອົາມາ ເຂົາມາມືດລະ. ໂດຍ ນີ້ກໍແກ່ແລ້ວ. ໂອ້ ພາຍຸຢ້ານລົມໜາວນີ້ແຫຼະ ຍາມໜາວແລ້ວ ອາກາດປ່ຽນ ລູກເຮົາກໍບໍ່ສະບາຍ. ຫາກໍໄດ້ນອນ ໂອ້ 30 ນາທີ ນີ້ກໍຍັງ ມັນບໍ່ສະບາຍປານໃດ. ໂດຍ ຜູ້ເຖົ້ານີ້ກໍ ສ່ຳເດັກນ້ອຍທັງໝົດໄດ໋ ຫາກໍໄດ້ນອນຫວ່າງອັນ ຄ່ອນຊິແຈ້ງນີ້ 30 ນາທີ ກໍເລີຍຕື່ນລຸກໜຶ້ງເຂົ້າ ຄ້າງຫວດເຂົ້າໄວ້ໃຫ້ສາວຫຼ້າໃຫຍ່ເພິ່ນເບິ່ງ. ຜູ້ໃຫຍ່ກໍຍັງບໍ່ສະບາຍແລ້ວ ເຢັນແຮງອີ່ຫຼີ ເລີ່ມເຢັນແລ້ວບັດນີ້ ເນາະ ອາກາດມັນເຢັນແລ້ວ. ແມ່ນ. ໄດ້ຫຍັງກິນເຊົ້າ? ຕອນເຊົ້າໄດ້ຫຍັງກິນພໍ່ເຖົ້າ? ຕອນເຊົ້າໜໍ່ໄມ້ ໜໍ່ໄມ້ ຕົ້ມໜໍ່ໄມ້ຫັ້ນລະ ຕົ້ມໜໍ່ໄມ້. ອໍ ມາແຕ່ພາໂຕໂນ່ໄປຫາໝໍພຸ້ນແຫຼະ ໃຫ້ສາວຫຼ້າໃຫຍ່ເບິ່ງ ວ່າຈະມັນກໍຈະໄປຕັດບ່ອນເກົ່າເຮົາຕັດຫັ້ນແຫຼະ ໃຫ້ມັນເຕັມລົດແຫຼະ ຫາພໍ່ເຖົ້າ ມັນເຕັມລົດກ່ອນ ໄປແກ່ໃຫ້. ນີ້ແກງພວກເຈົ້າກ່ອນ. ໂດຍ. ໂອ້ ແນວເຂົາມີລົດໄປຊິ ແລ້ວ ແຕ່ວ່ານີ້ແຫຼະ. ໂດຍ. ອຸ່ນນຳເຕົາໄຟແນ່ນອນ ເວລານອນ ເຮົາດັງໄວ້. ຄືນນີ້ກໍລຸກຜິງໄຟເທື່ອໜຶ່ງ ນະ ລຸກມາແລ້ວນອນບໍ່ຫຼັບ ນອນບໍ່ຫຼັບແລ້ວກໍລຸກຜິງໄຟ. ໂດຍ. ດັງໄຟ ຟືນນີ້ຈົນໝົດແລ້ວ. ໂດຍ. ເອົາໃໝ່ອີກ. ໂດຍ. ນີ້ເຫັນບໍ່ ໄສ້ເດືອນອອກມາຕາຍໜາວເນາະ ມັນ ຂີ້ກະເດືອນ ດິນແຂງແລ້ວມັນກໍຢູ່ ມັນດົນບໍ່ໄດ້. ດິນແຂງແລ້ວອອກມານອກ. ຄວັນມັນຄືດັງຖ່ານນີ້ ດັງຟືນຄວັນ. ເຢັນ ມາແຕ່ຂາຍໝາກບົວ ມື້ຄືນນີ້ ເລາະຂາຍໝາກບົວນຳແດ່. ຈົນ 8 ໂມງຈຶ່ງມາຮອດເຮືອນ. ໄດ້ຂາຍຢູ່ເນາະ. ພໍໄດ້ຂາຍຢູ່. ເອົາໃສກໍໝາກໂບນະ? ຊື້ຢູ່ຕະຫຼາດຫຼັກ 8 ນີ້ ລາງເທື່ອກໍຕະຫຼາດໃຫຍ່ ຊື້ເທື່ອລະແສນ ເອົາໄປຂາຍກະກຳໄລ 50-60 ຊີ້ນະ ຊື້ແສນໜຶ່ງ ກຳໄລ 100 ໜຶ່ງ ພໍໄດ້ກິນພໍ່ເຖົ້າ. ແບບເຮົາເລາະຂາຍ ພາລູກພາຫຼານເລາະຂາຍ ເຂົາຕີໂລຕີກໍພາລູກພາຫຼານຂີ່ລົດເລາະລົງແຕ່ລະຮ້ານແຕ່ລະຮ້ານ ຍ້າຍໆກັນໄປ ເຂົາເຫັນເດັກນ້ອຍຂາຍແລ້ວເຂົາອີ່ຕົນນະພໍ່ເຖົ້າ. ແລ້ວເພິ່ນຊື້ຊ່ອຍ ບາງຄົນເຂົາກໍເໝົາ ກໍແນະນຳເຂົາຫັ້ນແຫຼະ ເຂົາຂາຍເກັ່ງໝົດແລ້ວ ເຂົາໃຫຍ່ໝົດແລ້ວ. ເຂົາຫາເງິນຮຽນ ຫາເງິນ ຢູ່ໃນເມືອງບໍ່? ແມ່ນ ຢູ່ແຖວເຮືອນແມ່ເຖົ້າຫາເດ້ ໃຕ້ແສງຈັນນີ້ ເສັ້ນທາງອັນໜຶ່ງນີ້ນະ ນີ້ເຮືອນແມ່ເຖົ້າກັນຫານີ້. ລູກຊາຍ ອ້າຍຂອງໂຕໂນ່ ກັບເອື້ອຍຂອງໂຕໂນ່ ພາເຂົາເລາະ ຄັນເຮົາອອກຕາເວັນ ຄັນໜາວໆແດ່ກໍບໍ່ມີຄົນຄືກັນພໍ່ເຖົ້າ. ມື້ໃດຂາຍ ມື້ບໍ່ ກັບວັນສິນເພິ່ນກໍບໍ່ອອກ. ມັນໜາວແລ້ວບໍ່ຄ່ອຍມີຄົນ ຄົນນະຂາຍຫຼາຍເດ້ພໍ່ເຖົ້າ. ເຂົາເອົາລູກເອົາເຕົ້າເຂົາມາຂາຍນຳ. ເປັນແນວໃດ? ແມ່ນ ພໍ່ເຮັດແນວໃດກະລູກເຮັດຕາມຫັ້ນນະ. ນັ້ນແຫຼະ ຍັງນ້ອຍ ນີ້ມັນລູກຕາສົງສານນັ້ນ. ແມ່ນ ເປັນບັກນັ້ນ ເປັນທະຫານແນວພໍ່ບັກ ພໍ່ເປັນທະຫານກະລູກເປັນທະຫານ. ໂດຍ. ຄ້າຂາຍກະ ຄ້າຂາຍ. ໂດຍ. ເຮັດໄປຕາມ ອຸ່ນຢູ່ມັນ ເດິກໆມາ ບໍ່ມີລົມບໍ່ພໍ່ເຖົ້າ? ບໍ່ມີຄືນ ບໍ່ມີ ຫາອຸ່ນຢູ່ແມ່ນບໍ່? ອຸ່ນ. ໂດຍ. ແມ່ເຖົ້າເພິ່ນຄືຊິລຸກແລ້ວບໍ່? ຕຽມໄປເຮືອນໃໝ່ພຸ້ນແຫຼະ. ລຸກແລ້ວ. ໄປຫາແມ່ເຖົ້າກ່ອນ ໃຫ້ພໍ່ເຖົ້າເພິ່ນໜຶ້ງເຂົ້າເຮັດຢູ່ເຮັດກິນ. ໂດຍ. ອໍ ຜ້າຜືນດຽວອຸ່ນຢູ່ໄດ ໂອ້ ຜ້າອັນນີ້ອຸ່ນຢູ່ພໍ່ເຖົ້າ. ໃຫ້ພໍ່ເຖົ້າເພິ່ນເຮັດຢູ່ເຮັດກິນ. ມາຫາທາງແມ່ເຖົ້າ. ໄກ່ແມ່ເຖົ້າ. ສະບາຍດີປ້ານາງ. ສະບາຍດີ. ຫາກັນຕື່ນ ເມົາເນາະ. ນ້ອງແອນນາຕັກນ້ຳ. ສະບາຍດີນ້ອງແອນນາ. ໂດຍ ໄດ້ບໍ່ໜໍ່ໄມ້ວານນີ້? ໄດ້ຢູ່. ພໍໄດ້ແກງ? ໄດ້ແກງ. ອໍ ໂດຍ ໂດຍ. ບໍ່ຫາອີກບໍ່ມື້ນີ້ ຫຼືກອງຟືນ? ເພື່ອນກຳລັງພໍ ເອົາໜໍ່ໃຫຍ່ມາຊະກ່ອນ. ອໍ ໂດຍ ໂດຍ. ເຢັນແລ້ວ. ບໍ່ໄດ້ອອກໄປຫາແມ່ເຖົ້າມື້ໜຶ່ງສອງມື້ລະ. ແມ່ເຖົ້າໜຶ້ງເຂົ້າອຸ່ນເຂົ້າເຢັນນຳບໍ່ແມ່ເຖົ້າ? ອຸ່ນເຂົ້າເຢັນ. ໂອ້ ໂດຍ. ອາກາດເຢັນກໍຢາກ ບໍ່ຢາກຕື່ນປານໃດເນາະພໍ່ເຖົ້າ. ເຢັນອີ່ຫຼີ ໜາວອີ່ຫຼີ. ໜາວລະຄືນນີ້ ຄືຂ້ອຍຢູ່ເທ ນອນນີ້ກໍອີ່ນະ ນອນຢູ່ນອກ ນອນຢູ່ນອກ. ເອົ້າ ຄືນອນຢູ່ນອກ? ນອນນອກ ມັນ ເອົ້າ ຄືນອນຢູ່ນອກ? ນອນຢູ່ນອກ ມື້ຄືນມານອນພີ້ລະ ບາງທີນອນພຸ້ນ ທີ່ນີ້ລະນອນ ໄປທີ່ນອນໄປລະ. ມັນຂັບກັນບໍ່ແມ່ເຖົ້າ? ເອີ ມັນຂັບກັນ. ນອນໃສກໍນອນໄດ້ດອກແມ່ເຖົ້າ ຢ່ານອນນຳຄົນຫຼາຍໃຈກໍພໍ. ນອນໃນເດີ່ນ ດັງໄຟຜິງຂ້າງໆ ແລ້ວກໍນອນ. ເອີ ພໍ່ເຖົ້າຄູນລາວກໍຕື່ນແຕ່ເດິກ ລາວຕື່ນແລ້ວບໍ? ຕື່ນແຕ່ເດິກ ຕື່ນສອງຮອບ. ໄດ້ຫຍັງອັນປັ່ນເຊົ້າ ຕອນເຊົ້າກ່ອນໄປດິນໃໝ່? ໄດ້ ເອົາອັນນັ້ນ ຊີ້ນໝູ ເອົາຊີ້ນແຫ້ງຊ້າງຫວານ. ເອີ ຊ້າງເພິ່ນແບ່ງໃຫ້ບໍ່? ມາປີ້ງບັດນີ້ ຊ້າງເພິ່ນແບ່ງໃຫ້ກິນ. ໂດຍ ຊີ້ນໝູ 2 ໂລ. ເອີ. ໝູ 2 ໂລ ໄກ່ສອງໂຕ. ໄກ່ສອງໂຕ ເພິ່ນເອົາໄວ້ເຮັດແຫ້ງບໍ່? ເພິ່ນເອົາໄວ້ເຮັດແຫ້ງ. ເພິ່ນ ໄກ່ສອງໂຕ. ແລ້ວຮອດຂັ້ນໃດແລ້ວເຮືອນເຈົ້າແມ່ເຖົ້າ? ໂອ້ຍ ເກັບໄມ້ສະຫຼາທັນໄດ້ແລ້ວ ຖານຂ້າງມັນນະ ແລ້ວກໍຂ້າງເບື້ອງນີ້. ໂອ້ ຍັງເຫຼືອ ຂ້າງເບື້ອງນີ້ມື້ນີ້ນະ. ອໍ ຂ້າງຕາເວັນຕົກນີ້. ໄມ້ສະຫຼາເປັນດົມ. ໂດຍ. ອາກາດປ່ຽນ ລູກເຮົາກໍບໍ່ສະບາຍແດ່ ຫາກໍໄດ້ນອນຫວ່າງແຈ້ງ. ວ່າຊິພາໄປຄລີນິກ ໄປສີດຢາແລ້ວນີ້. ເອີ ສີດຢູ່ເຊໂນໄດ໋ ບ່ອນໃດກໍບໍ່ຖືກ. ເອີ ບ່ອນມັນຄືຖືກແທ້. ບ່ອນນັ້ນແບບເພິ່ນປົວເດັກນ້ອຍໂດຍຕົງ. ເອີ. ໄປຕັດຟືນ ໄປຕັດຟືນແລ້ວເຫັນອັນນາ ໄປຕັດຟືນວານນີ້. ເອີ. ເຮົາ ມື້ນີ້ກໍມາແຕ່ພຸ້ນແຫຼະ ມາແຕ່ພາໂຕໂນ່ສີດຢາ ແລ້ວກໍໄປຕັດຟືນ ພໍໃຫ້ມັນເຕັມລົດນະ ສອງສາມມື້ໄດ້ລົດໜຶ່ງກໍເອົາ ມັນບໍ່ມີໄມ້ໃຫຍ່ແຖວນີ້ ຢາກເບິດແຫຼະແຖວນີ້. ແມ່ນ ອັນໄປນຳອີຕາຄູນ. ແມ່ນບໍ່ ພໍ່ເຖົ້າຄູນລາວໄປຕັດຢູ່ຊອຍເຮືອນແຫຼພຸ້ນ. ເອີ ຊອຍເຮົາເຮືອນແຫຼ. ອໍ ໄມ້ຍັງຫຼາຍຢູ່ແຖວນີ້ ທາງພຸ້ນຫຼາຍ. ເຮົາຕັດເອົາບ່ອນແລ້ວເກົ່ານີ້ແຫຼະ ບ່ອນເຈົ້າຕັດນີ້ ບ່ອນຂ້າງເຮືອນພໍ່ເຖົ້າຫວັງນີ້ເດ້. ເອີ ເອີ. ບ່ອນເຂົາອ້າຍຫຼອດຕັດນະ ເຫັນແຕ່ອ້າຍຫຼອດມື້ວານ. ຢ້ານມັນບໍ່ເອົາມາໃຫ້ເຂົາເຈົ້າ. ໂອ້ ມັນທັນໄດ້ແຫ້ງກໍເລີຍ. ມີແຕ່ໄມ້ນ້ອຍກໍເອົາມາໄວ້ແຊມ. ເອີ. ບໍ່ໄດ້ເອືອບບໍ່ແມ່ເຖົ້າ ຫຼືວ່າເພິ່ນເອືອບນະ? ໂອ້ຍ ເພິ່ນເອືອບແລ້ວແຕ່ວານນີ້ເດ້. ເອີ ເຮັດຕະແລ້ວມັນທັນໄດ້ແຫ້ງ. ໂດຍ. ຄິດວ່າຈະຕື່ນ. ອໍ ມື້ນີ້ນ້ອງແອນນາກໍອອກໄປພຸ້ນບໍ່ ຫຼືວ່າ ເອີ ຕັດຟືນແທ້ມື້ນີ້? ອີໜ້າໄປແມ່ ຄືນມັນມາເຂົ້າເຮົາຕີໄປ ຊິແມ່ອຸ່ນໄດ້ເຂົ້ານີ້ກິນ. ເອີ ຍັງບໍ່ທັນໄດ້ມາເຂົ້າບໍ່? ມັນດຽວກໍດອກ ມັນດຽວນີ້ກໍຢາອຸ່ນລະ. ຫຼາຍເທື່ອອຸ່ນບໍ່ແມ່ເຖົ້າ? ນີ້ໄດ້ອັນໄປກິນແລ້ວນີ້. ໂອ້ ເພິ່ນເຮັດຊີ້ນແຫ້ງໄວ້. ເພິ່ນເຮັດຊີ້ນແຫ້ງໄວ້ເລີຍຫວາ? ບໍ່ເຫັນຫົວສີໄຄເລີຍ. ນະ. ຫົວສີໄຄ ກະທຽມ. ຫົວສີໄຄນີ້ມີແຕ່ ເປັນແຕ່ປະເພດນີ້. ໂອ້ຍ ນີ້ມາຄາວໜຶ່ງທີ່ກ່ອນ ແມ່ໄດ້ກິນແລ້ວ ແມ່ໄປແລ້ວມື້ນີ້. ໂດຍ ແມ່ໄດ້ໄປແລ້ວມື້ນີ້. ແມ່ໄປແລ້ວ ສາຍພຸ້ນແຫຼະ. ແມ່ນ ອາກາດເຢັນແດ່ແມ່ເຖົ້າ. ໂອ້ ນີ້ໃສ່ມາເຂົ້າ ໄປກິນອັນປົ່ນຈິຫຼໍ່ແຫຼະ. ສາວລາວໃຫຍ່ໄປຂຸດຈິຫຼໍ່. ຄືນນີ້ໄປເບິ່ງຫາເຫັດໂປະ ໄປໄດ້ເຫັດໂປະໄດ້ຄືນນີ້. ຄືນນີ້ ໄດ້ໂປະແກ່ຫວານ ເຫັດໂປະນ້ອຍອັນເກົ່ານະ. ຍັງອອກຢູ່. ອອກຢູ່. ເຮົາເປັນໄປຫາໜໍ່ໄມ້ແລ້ວໄປໄດ້ອີນາ. ເອົາແຖວໃດນ້ອງແອນນາ? ແມ່ໄປເດ້. ເອົາ ແບບໝອກນີ້ຍັງລົງຍັງອອກຢູ່ເນາະ. ຊຸ່ມບໍ່ບ່ອນຈະເອົານະ? ເອີຍ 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 ເອົາຈະໃຊ້ໄດ້ໄກດີໄດ. ເອີຍ ເອີຍ ຕິບເຂົ້າລົງແລ້ວແມ່ເຖົ້າ. ເອົາລົງແລ້ວຕິບເຂົ້ານະ. ມາໃຫ້ກຳລັງໃຈແມ່ເຖົ້າຄືເກົ່າ. ເຮົາກໍຊິໄດ້ກັບກ່ອນເດີແມ່ເຖົ້າເດີ. ເອົາ ຢູ່ດີມີແຮງ ມາເຈາະເບິ່ງແມ່ເຖົ້າ ຢ້ຽມຢາມຄືເກົ່າ ມາໃຫ້ກຳລັງໃຈຄືເກົ່າ. ກິນເຂົ້າກັບຊີ້ນ ຈັກຊິຫຍ້ຳແຫຼກຫຼືບໍ່ຫັ້ນ. ໂດຍ ເນາະ ນ້ອງແອນນາກໍໝານໆ ໄດ້ເຫັດປວກ. ບໍ່ໄດ້ຝັນດີບໍ່? ບໍ່. ບໍ່ໄດ້ຝັນຫຍັງບໍ່ຊ່ວງນີ້? ບໍ່. ຄືວ່າຝັນດີ ອອກເລກແມວແມ່ເຖົ້າ. ແມ່ນ ແມວເຮົາໄດ້ລູກສີ່ໂຕ ອອກເລກແມວ ແມວປ່າໃດ. ບໍ່ ແມວປ່າ. ໂອ້ ເຢັນແຫຼະ ມີແຕ່ ໂອເຄ ພໍ່ແມ່ພີ່ນ້ອງ ມາຮອດນີ້ ບ່າວຈະໝ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍຊື້ງ່າຍຂາຍງ່າຍເດີ, ເຮັດທຸລະກິດອັນໃດກໍຂໍໃຫ້ລວຍໆ ເຮັງໆ ປັງໆ. ມາຮອດນີ້ ຝາກພໍ່ໆແມ່ໆ ເປັນກຳລັງໃຈຄອບຄົວບ່າວຈະໝ່ຳແດ່ເດີ. ແມ່ເຖົ້າຄຳ ກົດຕິດຕາມບ່າວຈະໝ່ຳ ກົດໄລ້ກົດແຊ ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ບ່າວຈະໝ່ຳກໍຊິຂໍໂຕລາພໍ່ແມ່ພີ່ນ້ອງໄປກ່ອນ. ເຈີກັນຄລິບໜ້າ. ຂໍກ່າວຄຳວ່າສະບາຍດີ ສະບາຍດີ.